ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ທຸກທ່ານ ທີ່ໃຫ້ກຽດຕິດຕາມຮັບຊົມ ບໍ່ວ່າຢູ່ໃນ ແລະ ກໍຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວອິນຕອງບ້ານນາ ເຊັ່ນເກົ່າເຊັ່ນເຄີຍພີ່ນ້ອງ. ມື້ນີ້ເປີດພາບຂຶ້ນມາພີ່ນ້ອງ ມາເບິ່ງໃນການເຮັດສວນຄົວ ເພາະວ່າໜ້າແລ້ງ ເຮົາຈະໄດ້ເຮັດສວນຄົວພີ່ນ້ອງ ປູກຜັກປູກໝີ່ກິນ ເພາະວ່າຢູ່ບ້ານນອກເຮົາ ກໍເປັນການຊື້ຂາຍ ມັນກໍຫຍຸ້ງຍາກພີ່ນ້ອງ ມັນບໍ່ຢາກມີ ບໍ່ຄືຢູ່ໃນເມືອງ ຢູ່ໃນຕະຫຼາດ ມັນຈະມີຜັກກິນ ຜັກຊື້ ມັນກໍຊື້ງ່າຍ ໄປງ່າຍ ມາງ່າຍ ມັນໃກ້ ອັນນີ້ມັນໄກພີ່ນ້ອງ ຕະຫຼາດເຮົາໄກ ເຮົາກໍເຮັດເອົາພີ່ນ້ອງ ປູກກິນເອງ ເພາະວ່າຢູ່ບ້ານເຮົາມັນກໍງ່າຍພີ່ນ້ອງ ມີນ້ຳປະປາຊຸມຊົນ ເພິ່ນເຮັດໃຫ້ ແລ້ວກໍງ່າຍໃນການຫົດ ການບົວລະບັດຮັກສາ ກໍເປັນການງ່າຍພີ່ນ້ອງ ໃນການປູກຝັງສວນຄົວ ເພາະວ່າມ້ຽນກິນໃນຄອບຄົວພີ່ນ້ອງ ບໍ່ຖ້າຮອດວ່າຄ່ຳຂາຍດອກ ກິນໃນຄອບຄົວໃຊ້. ມາເບິ່ງພີ່ນ້ອງ ນີ້ບັນດາລູກໆ ເຂົາຈະເຮັດ ມີລູກສອງຄົນນີ້ ແລ້ວກະກັບເມຍພີ່ນ້ອງເປັນຜູ້ເຮັດ ເຮົາກະໄປຖ່າຍຄລິບເບິ່ງເຂົາເຮັດພີ່ນ້ອງ ໄປຕິດຕາມໄປນຳກັນພີ່ນ້ອງ ໄປເບິ່ງວ່າຮອດຂັ້ນຕອນໃດລະເຂົາເຮັດ ວ່າສວນຄົວຢູ່ໜ້າບ້ານ ນີ້ລະ ຢູ່ແຄມເຮືອນພີ່ນ້ອງ ມີເມຍເຮັດ ແລ້ວກະລູກຊາຍ ລູກສາວພີ່ນ້ອງ. ນີ້ເຮັດ ເຮັດກິນເອງ ປູກກິນ. ສວນຄົວປະຈຳເຮືອນພີ່ນ້ອງ. ເຮັດຮົ້ວແລ້ວລຽບຮ້ອຍກໍຈະເອົາອັນນີ້ພີ່ນ້ອງ ແຍງສີຂຽວ ໄປຂັງ ຫຼືວ່າກັນໄກ່ ຖ້າບໍ່ຂັງຈະໄກ່ ຫຼືວ່າງົວຄວາຍພີ່ນ້ອງ ໝູ ຈະເຂົ້າມາກິນຜັກ ນີ້ແຫຼະ ຂັງລຽບຮ້ອຍພີ່ນ້ອງ. ຢູ່ສວນກໍມີໝາກບວບພີ່ນ້ອງ ມີໝາກຫຸ່ງ ນີ້ຢູ່ໜ້າບ້ານເຮົາ. ຜູ້ນີ້ຫຼິ້ນມາຢູ່ ອັນນີ້ໂຈມມາ ຜູ້ນ້ອຍໆສຸດອັນນີ້. ບັນດາຈູໃຫຍ່ເຮັດສວນຄົວ. ຕອກແລ້ວ ແລ້ວກໍຈະຂຸດພີ່ນ້ອງ ຂຸດ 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 ເປັນຂະໜານ ຈະຫວ່ານຜັກກາດ ຜັກຊີ ຫອມປ້ອມ ຜັກບົ່ວ ເພາະວ່າມ້ຽນໃຊ້ໃນຄອບຄົວພີ່ນ້ອງ ມັນງ່າຍ. ນີ້ມັນມີນ້ຳປະປາພີ່ນ້ອງ ມີທໍ່ ໃຊ້ນ້ຳປະປາ ນີ້ແຫຼະ ສາຍນ້ຳປະປາ ດຽວມີກອກນ້ຳເຮົາແດ່ໃສ່ເລີຍພີ່ນ້ອງ ແດ່ໃສ່ສວນຄົວງ່າຍ. ນີ້ສວນຄົວຂ້າງເຮືອນ ເຮືອນຫຼັງນັ້ນກໍມີ ກຳລັງຈະເຮັດພີ່ນ້ອງ ລະດູແລ້ງ ລະດູແລ້ງເຮົາເຮັດສວນຄົວ ຖ້າເຮົາບໍ່ເຮັດກໍບໍ່ມີຜັກກິນພີ່ນ້ອງເດີ ພີ່ນ້ອງເດີ. ໄປເບິ່ງ ວາມກວ້າງກະ 3 ແມັດພີ່ນ້ອງ 3 ແມັດ. ຄວາມຍາວນີ້ກໍລະດັບ 7 ແມັດ 6 ແມັດ 7 ແມັດພີ່ນ້ອງ ຄວາມຍາວ. ນີ້ແຫຼະ ກັນງົວຄວາຍ ໂຕນີ້ກັນໄກ່ ຕ້ອງໄດ້ເອົາໂຕນີ້ຂັງພີ່ນ້ອງ. ເອົາໂຕນີ້ຂັງ ຕອນນັ້ນບໍ່ມີພີ່ນ້ອງ ຕອນນັ້ນຍັງບໍ່ມີອັນຂັງ ຕ້ອງໄດ້ເອົາມອງ ມອງເກົ່າທີ່ຢ່າໃຊ້ແລ້ວ ກໍມີປະໂຫຍດຢູ່ເດ້ພີ່ນ້ອງ ເອົາມາຂັງສວນຄົວ ມີໝາກບວບພ້ອມຢູ່. ມອງເຮົາເຊົາໃຊ້ ເພາະວ່າມັນຂາດຫຼາຍ ເຮົາຢ່າໃຊ້ແລ້ວ ເຮົາກະບໍ່ໄດ້ຖິ້ມພີ່ນ້ອງ ມາຂັງສວນຄົວ ເພື່ອມີປະໂຫຍດຫຼາຍ ມັນກະຈະໄດ້ກິນຜັກຍ້ອນແຫຼະພີ່ນ້ອງ ຢ່າໄປຖິ້ມມັນເດີພີ່ນ້ອງເດີ. ເຫັນບໍ່ນີ້ ເດັກໆກຳລັງເຮັດ ມີສາມແມ່ລູກພີ່ນ້ອງ ສາມສີ່ແມ່ລູກເຂົາເຮັດ. ຈະເຮັດທຸກປີ ທຸກປີຕ້ອງໄດ້ເຮັດ ເຮັດຄູ່ປີພີ່ນ້ອງ ຖ້າລະດູຝົນກະຢ່າ ນີ້ແຫຼະໃຊ້ທໍ່ນີ້ ໃຊ້ທໍ່ນີ້. ນີ້ໝໍ້ເຊື້ອແດງນີ້ແຫຼະນີ້ ເຮັດຮົ້ວໄດ້ບັກເຊື້ອແດງໆນີ້. ສວນເກົ່າສວນເດີມແຕ່ກີ້ພີ່ນ້ອງ ມີຫົວສີໄຄຢູ່ນີ້. ເຮົາຈະເຮັດປະຈຳທຸກໆປີ ຕ້ອງໄດ້ເຮັດພີ່ນ້ອງ ເພາະວ່າຊື້ກິນກໍບໍ່ໄຫວ ເຮົາບໍ່ມີເງິນ ຊື້ຕະຫຼາດກິນບໍ່ໄດ້ພີ່ນ້ອງ ຕ້ອງໄດ້ເຮັດ ເຮັດສວນຄົວກິນເອງ. ຖ້າໄປຊື້ກິນ ໂອ້ ບໍ່ລອດພີ່ນ້ອງ ມັດນ້ອຍໆໜຶ່ງກໍເປັນ 10 20 ພັນພີ່ນ້ອງ ໂອ້ ກິນບໍ່ໄດ້ດອກ ບໍ່ກຸ້ມກິນ ເຮົາໃຊ້ເງິນຫຼາຍ. ເອົາ ກໍປະມານນີ້ພີ່ນ້ອງ ຖ່າຍຄລິບໃຫ້ພີ່ນ້ອງໄດ້ເບິ່ງ. ສຸດທ້າຍນີ້ຂໍກ່າວຄຳວ່າສະບາຍດີ.